ອະນຸຍາດນຳບັນດາສະຫາຍການຈັດຕັ້ງພັກລັດ, ຍາດຕິພີ່ນ້ອງ, ຂ້າພະເຈົ້າ ໃນນາມຕາງໜ້າຄະນະຮັບຜິດຊອບຊາປະນະກິດສົບ ສະຫາຍ ທອງລີ ຂໍອະນຸຍາດຜ່ານບົດສະດຸດີຂອງສະຫາຍ ທອງລີ. ສະຫາຍ ທອງລີ ຢາເຍດທ້າຍ ເກີດເມື່ອວັນທີ 2 ເດືອນ 1 ປີ 1938 ເກີດທີ່ບ້ານຫ້ວຍແຊ ເມືອງງາ ແຂວງອຸດົມໄຊ, ຊົນເຜົ່າມົ້ງ ເຊິ່ງເປັນບຸດຂອງທ້າວເຍປໍຢາ ແລະ ນາງປົວທໍ່. ມີອ້າຍເອື້ອຍນ້ອງຮ່ວມອຸທອນດຽວກັນ 16 ຄົນ. ມາຮອດວັນທີ 15 ເດືອນ 3 ປີ 63 ສະຫາຍໄດ້ສ້າງຄອບຄົວກັບນາງປົວທໍ່ ມີລູກນຳກັນສີ່ຄົນ ຍິງສອງຄົນ. ປັດຈຸບັນຢູ່ບ້ານພູຂຽວ ເມືອງໄຊ ແຂວງອຸດົມໄຊ. ວັນເດືອນປີເຂົ້າການປະຕິວັດຂອງສະຫາຍ ທອງລີ ວັນທີ 5 ເດືອນ 6 ປີ 66. ວັນເດືອນປີເຂົ້າພັກສຳຮອງ ວັນທີ 9 ເດືອນ 5 ປີ 67. ວັນເດືອນປີເຂົ້າພັກສົມບູນ ວັນທີ 9 ເດືອນ 6 ປີ 68. ລະດັບວັດທະນະທຳຂອງສະຫາຍ ທອງລີ ມ.1, ລະດັບວິຊາສະເພາະສູງສຸດທີ່ຮຽນຜ່ານມາຊັ້ນກາງ, ລະດັບທິບສະດີຊັ້ນກາງ. ບ່ອນອອກການສຸດທ້າຍແມ່ນຢູ່ເມືອງງາ ແຂວງອຸດົມໄຊ. ຊັ້ນຕຳແໜ່ງສູງສຸດໃນເວລາໄດ້ຮັບບຳນານ ເປັນກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງງາ. ວັນເດືອນປີໄດ້ຮັບບຳນານວັນທີ 1 ເດືອນ 1 ປີ 1991. ປະຫວັດການເຄື່ອນໄຫວໂດຍຫຍໍ້ຂອງສະຫາຍ ທອງລີ ອາຍຸ 8 ປີ ເປັນເດັກຢູ່ນຳພໍ່ແມ່ ຢູ່ບ້ານຫ້ວຍແຊ ເມືອງງາ ແຂວງອຸດົມໄຊ. ປີ 1962 ສະຫາຍ ທອງລີ ໄດ້ເຂົ້າເຮັດການປະຕິວັດ ເປັນພະນັກງານຕາແສງເຈົ້າແກ້ວ. ຍ້ອນຄວາມຮູ້ຄວາມສາມາດຂອງສະຫາຍ ທອງລີ ມາຮອດປີ 1964 ສະຫາຍຖືກແຕ່ງຕັ້ງເປັນຮອງປະທານຕາແສງເຈົ້າແກ້ວ ແລະ ຕໍ່ມາປີ 1966 ສະຫາຍ ທອງລີ ຢາເຍດທ້າຍ ໄດ້ເຂົ້າເປັນພະນັກງານສັງກັດລັດ ແລະ ໄດ້ຖືກມອບໝາຍໃຫ້ໄປຮັບຜິດຊອບເປັນຫົວໜ້າກໍ່ສ້າງຮາກຖານການເມືອງ ເຄື່ອນໄຫວປຸກລຸກຂົນຂວາຍເຂດຕາແສງເຈົ້າແກ້ວ. ປີ 1969 ສະຫາຍ ທອງລີ ຖືກຍົກຍ້າຍມາຮັບໜ້າທີ່ຢູ່ເມືອງງາ ເປັນຮອງຫົວໜ້າຄະນະຈັດຕັ້ງເມືອງງາ. ປີ 1971 ໄດ້ຮັບການແຕ່ງຕັ້ງເປັນກຳມະການພັກເມືອງ, ເປັນຫົວໜ້າຫ້ອງວ່າການປົກຄອງເມືອງງາ. ຕໍ່ມາຖືກແຕ່ງຕັ້ງເປັນຮອງເລຂາພັກເມືອງ, ຮອງເຈົ້າເມືອງເມືອງງາ. ປີ 1976 ຍ້ອນຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ, ສະຫາຍ ທອງລີ ຖືກຍົກຍ້າຍໄປມາຮັບໜ້າທີ່ຢູ່ພະແນກໂຍທາທິການແຂວງອຸດົມໄຊ ເປັນຮອງຫົວໜ້າພະແນກ. ປີ 1978 ສະຫາຍຖືກແຕ່ງຕັ້ງໄປເປັນຫົວໜ້າກໍ່ສ້າງຮາກຖານການເມືອງຢູ່ເມືອງຜາອຸດົມ, ພ້ອມທັງເປັນຮອງຄະນະບ້ານຮົບກວາດລ້າງພັດຖິ່ນຢູ່ເຂດພູສະແທນ ເມືອງຜາອຸດົມ. ຍ້ອນຄວາມຮູ້ຄວາມສາມາດຂອງສະຫາຍ ທອງລີ ແລະ ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກຂັ້ນເທິງ, ປີ 1979 ສະຫາຍຖືກຊັບຊ້ອນໄປຮຽນທິດສະດີການປົກຄອງຢູ່ໂຮງຮຽນພັກລັດຊັ້ນສູງທ່າງ່ອນ ນະຄອນຫຼວງວຽງຈັນ ຈົບຊັ້ນກາງ. ປີ 1981 ໃນກອງປະຊຸມໃຫຍ່ຄັ້ງທີ 2 ຂອງແຂວງອຸດົມໄຊ, ສະຫາຍ ທອງລີ ຖືກເລືອກຕັ້ງເປັນກຳມະການພັກແຂວງ ແລະ ກອງປະຊຸມໃຫຍ່ຄັ້ງທີ 4 ຂອງເມືອງງາ, ສະຫາຍຖືກເລືອກຕັ້ງເປັນເລຂາພັກເມືອງ, ເຈົ້າເມືອງເມືອງງາ. ປີ 1986 ໃນກອງປະຊຸມໃຫຍ່ຄັ້ງທີ 3 ຂອງແຂວງອຸດົມໄຊ, ສະຫາຍຖືກເລືອກຕັ້ງເປັນກຳມະການພັກແຂວງ ແລະ ກອງປະຊຸມໃຫຍ່ຄັ້ງທີ 5 ຂອງເມືອງງາ, ສະຫາຍ ທອງລີ ຖືກເລືອກຕັ້ງເປັນເລຂາພັກເມືອງ, ເຈົ້າເມືອງເມືອງງາ ອີກເປັນສະໄໝທີ 2. ມາຮອດວັນທີ 1 ເດືອນ 1 ປີ 91 ສະຫາຍໄດ້ອອກຮັບເບ້ຍບຳນານຕາມນະໂຍບາຍຂອງພັກລັດ. ພາຍຫຼັງອອກຮັບເບ້ຍບຳນານແລ້ວ, ສະຫາຍຍັງຖືກແຕ່ງຕັ້ງເປັນຄະນະແນວບ້ານພູຂຽວ, ເປັນທີ່ປຶກສາໃຫ້ອຳນາດການປົກຄອງບ້ານພູຂຽວຕະຫຼອດມາ. ຕະຫຼອດໄລຍະການເຄື່ອນໄຫວເຮັດການປະຕິວັດ ແລະ ອອກຮັບເບ້ຍບຳນານຂອງສະຫາຍ, ສະຫາຍເປັນຜູ້ໜຶ່ງທີ່ໄດ້ທຸ່ມເທເຫື່ອແຮງ, ສະຕິປັນຍາເຂົ້າໃນພາລະກິດປະຕິວັດຊາດຢ່າງບໍ່ຮູ້ອິດຮູ້ເມື່ອຍ. ສະຫາຍເປັນຜູ້ໜຶ່ງທີ່ມີຄວາມເສຍສະຫຼະສູງສົ່ງເພື່ອຊາດ, ເພື່ອປະຊາຊົນ ແລະ ຍ້ອນເຫັນໄດ້ຄຸນງາມຄວາມດີຂອງສະຫາຍຄືແນວນັ້ນ, ພັກລັດຈຶ່ງໄດ້ຍົກຍໍສັນລະເສີນສະຫາຍຄື ໜຶ່ງ ຫຼຽນກາຕໍ່ຕ້ານຈັກກະພັດອາເມລິກາໜຶ່ງໜ່ວຍ, ສອງ ຫຼຽນໄຊອິດສະຫຼະຊັ້ນສອງຈຳນວນສອງໜ່ວຍ ແລະ ຊັ້ນສາມຈຳນວນສອງໜ່ວຍ, ສາມ ຫຼຽນໄຊປະຕິວັດຊະນະເລີດຊັ້ນສາມຈຳນວນໜຶ່ງໜ່ວຍ, ສີ່ ຫຼຽນກາແຮງງານຈຳນວນໜຶ່ງໜ່ວຍ, ຫ້າ ຫຼຽນກາຕໍ່ຕ້ານ ຈຳນວນໜຶ່ງໜ່ວຍ. ຫົກ ຫຼຽນກາລະນຶກ 60 ປີ ຈຳນວນໜຶ່ງໜ່ວຍ. ເຈັດ ຫຼຽນກາລະນຶກ 5 ປີ ຈຳນວນໜຶ່ງໜ່ວຍ. ແປດ ໃບຍົກຍໍປະເພດຕ່າງໆ ຈຳນວນ 36 ໃບ. ດ້ວຍຄຸນງາມຄວາມດີທີ່ກ່າວມາຂ້າງເທິງນັ້ນ, ພັກລັດຈຶ່ງໄດ້ຈົດຈຳບຸນຄຸນຂອງສະຫາຍ ທອງລີ ແລະ ຈາລຶກໄວ້ຢູ່ໃນປຶ້ມປະຫວັດສາດຂອງເມືອງໄຊ ກໍຄືແຂວງອຸດົມໄຊຕະຫຼອດໄປ. ຕົກມາຮອດປີ 2014-15 ສະຫາຍ ທອງລີ ໄດ້ເກີດເຈັບເປັນຢ່າງສາຫັດ. ລູກຫຼານ ຍາດຕິພີ່ນ້ອງ ກໍຄືການຈັດຕັ້ງພັກລັດ ໄດ້ເອົາໃຈໃສ່ປິ່ນປົວສຸດຄວາມສາມາດ, ແຕ່ກໍບໍ່ສາມາດກອບກູ້ເອົາຊີວິດຂອງສະຫາຍ ທອງລີ ໄວ້ໄດ້. ອາການເຈັບຂອງສະຫາຍ ທອງລີ ນັບມື້ນັບໜັກຂຶ້ນ ແລະ ມາຮອດເວລາ 14 ໂມງ 30 ນາທີ ຂອງວັນທີ 19 ເດືອນ 7 ປີ 2015 ສະຫາຍ ທອງລີ ໄດ້ລ່ວງລັບຈາກພວກເຮົາໄປ ໂດຍບໍ່ມີວັນຈະກັບຄືນມາ ດ້ວຍພະຍາດຂອງຜູ້ກ່ຽວເອງ. ລວມອາຍຸກະສຽນໄດ້ 77 ປີ, ອາຍຸການໄດ້ 25 ປີ. ຕໍ່ກັບການຈາກໄປຂອງສະຫາຍ ທອງລີ ເປັນການສູນເສຍພົນລະເມືອງດີ ແລະ ນັບວ່າເປັນການສູນເສຍອະດີດພະນັກງານປະຕິວັດ ຜູ້ທີ່ມີຄວາມສາມາດ ສະຫຼາດສ່ອງໃສ ທີ່ເສຍສະຫຼະທຸກສິ່ງທຸກຢ່າງ ເພື່ອຜົນປະໂຫຍດ ເພື່ອຄວາມຢູ່ເຢັນເປັນສຸກຂອງປະຊາຊົນບັນດາເຜົ່າ. ເປັນການສູນເສຍຜູ້ເປັນປູ່ ຜູ້ເປັນພໍ່ ອ້າຍນ້ອງທີ່ດີຂອງລູກຫຼານ ຍາດຕິພີ່ນ້ອງ. ສະນັ້ນ ໃນນາມການຈັດຕັ້ງພັກລັດ ແລະ ຍາດຕິພີ່ນ້ອງ ຂໍປະຕິຍານຕໍ່ສະຫາຍວ່າ ພວກເຮົາຈະສືບທອດພາລະກິດທີ່ສະຫາຍສ້າງໄວ້ໃຫ້ຍືນຍົງຕະຫຼອດໄປ. ທ້າຍນີ້ ຂໍເຊີນຊວນບັນດາທ່ານ, ບັນດາສະຫາຍ, ການນຳພັກລັດ, ອົງການຈັດຕັ້ງທຸກຂະແໜງການ, ເພື່ອນມິດສະຫາຍ ແລະ ຍາດຕິພີ່ນ້ອງລູກຫຼານ ໝົດທຸກຄົນ ກົ້ມຫົວໄວ້ອາໄລເຖິງດວງວິນຍານຂອງສະຫາຍ ທອງລີ ຢ່າເຍືອກໄຂ້ເປັນເທື່ອສຸດທ້າຍ ແລະ ຂໍໃຫ້ດວງວິນຍານຂອງທ່ານຈົ່ງໄປສູ່ສຸຄະຕິເຖີດ.